ສະບາຍດີທຸກຄົນເນາະ ບໍ່ໄດ້ເຈີກັນດົນເນາະ. ມື້ນີ້ຈະມາເວົ້າເລື່ອງບັນຫາການຝາກຖອນ ສຳລັບໃຜທີ່ໃຊ້ໂບຣກເກີ Exness ເນາະ. ສຳລັບໃຜທີ່ເຈີບັນຫາການຝາກຖອນຊ້າ ຫຼືວ່າຝາກແລ້ວກໍບໍ່ເຂົ້າ ອາລົມປະມານນີ້ ຕິດບັນຫາ ຕ້ອງໄດ້ຕິດຕໍ່ຊັບພອດ ແລ້ວກໍໃຊ້ເວລາດົນເນາະ. ບັນຫາພວກນີ້ຈະໝົດໄປເນາະ ຖ້າວ່າທ່ານເຂົ້າໃຈບັນດາຂັ້ນຕອນຕ່າງໆ ແລ້ວກະວິທີການຕ່າງໆ ແລ້ວກະຫຼັກການຕ່າງໆ ຢູ່ໃນການຝາກຖອນວ່າມັນເປັນແບບໃດເນາະ. ໂດຍສະເພາະໂບຣກເກີ Exness ເນາະ ແຕ່ວ່າສາມາດເອົາໄປປະຍຸກໃຊ້ກັບໂບຣກອື່ນໆໄດ້ເນາະ ເພາະວ່າມັນກໍມີຫຼັກການລັກສະນະຄ້າຍໆກັນເນາະ. ສຳລັບຂັ້ນຕອນການຝາກຖອນເນາະ ເຊິ່ງຂ້າພະເຈົ້າໄດ້ເຮັດວິດີໂອສອນການຝາກຖອນໄປແລ້ວກ່ອນໜ້ານີ້ເນາະ ເຊິ່ງຢູ່ໃນວິດີໂອນັ້ນກໍຈະແນະນຳລະອຽດເລື່ອງການຝາກຖອນເນາະ. ແຕ່ວ່າໂຕນີ້ຈະມາເວົ້າເລື່ອງບັນຫາຕ່າງໆທີ່ເຄີຍເຈີເນາະ ທີ່ເຄີຍເຈີ ແລ້ວກໍມີຟີດແບັກຈາກຫຼາຍໆຄົນຖາມມາວ່າ ມັກເຈີບັນຫານັ້ນນີ້ເນາະ. ບັນຫາຫຼາຍໆຄົນກໍຈະມາອະທິບາຍວ່າມັນເກີດຈາກຫຍັງເນາະ. ເຮົາມາເບິ່ງເລື່ອງຊ່ອງທາງການຝາກຖອນເນາະ ສຳລັບໂບຣກເກີ Exness ເນາະ. ຄືໂບຣກເກີ Exness ຕອນນີ້ເນາະ ປີ 2026 ຕົ້ນປີເນາະ ກະຍັງບໍ່ທັນສາມາດທີ່ຈະຝາກຖອນກັບທະນາຄານລາວໂດຍກົງໄດ້ເນາະ. ບໍ່ສາມາດທີ່ຈະໃຊ້ບັນຊີເງິນກີບ ຫຼືວ່າເງິນໂດລາສະແກນ ແລ້ວກະຈ່າຍຄືໂຕອື່ນໆໄດ້ເນາະ. ຕອນນີ້ຍັງເນາະ ຕອນນີ້ຍັງເນາະ. ຖ້າທ່ານຈະໃຊ້ເນາະ ຖ້າທ່ານຈະໃຊ້ໂບຣກນີ້ເນາະ ມີໂຕແນະນຳກໍຄືຕ້ອງຝາກຖອນດ້ວຍ Binance Pay ຫຼືວ່າ Cryptocurrency USDT ຕ່າງໆ ເຊິ່ງມັນຕ້ອງມີແອັບ Crypto Wallet ເນາະ ບໍ່ວ່າຈະເປັນ Binance ອີ່ຫຍັງປະມານນີ້ເນາະ. ກໍແນະນຳຈິງໆກໍຄື Binance ນັ້ນເອງເນາະ Binance ຖ້າທ່ານມີ Binance ກໍສາມາດໃຊ້ໄດ້ເລີຍເນາະ. ອັນນີ້ຕ້ອງບອກກ່ອນວ່າຍັງບໍ່ທັນມີການຝາກຖອນກັບທະນາຄານເນາະ ໂດຍການໂອນແບບໂດຍກົງນະເນາະ. ແຕ່ຈະມີກໍຄືພວກບັດເຄຣດິດອີ່ຫຍັງຕ່າງໆ ເຊິ່ງມັນບໍ່ເປັນທີ່ແນະນຳເນາະ. ເຮົາມາເບິ່ງຊ່ອງທາງຕ່າງໆເນາະ ກໍຄືບັດທະນາຄານ ໂຕນີ້ຈະເປັນບັດເຄຣດິດ ຫຼືວ່າບັດເດບິດເນາະ Mastercard ເນາະ ພວກນີ້ເນາະ ສາມາດຈ່າຍໄດ້ຢູ່ແລ້ວເນາະ ແຕ່ວ່າຂ້າພະເຈົ້າບໍ່ແນະນຳ. ເປັນຫຍັງ? ເພາະວ່າການທີ່ຈະຖອນຄືມັນຈະຖອນບໍ່ໄດ້ເນາະ ມັນຈະຖອນບໍ່ໄດ້ເນາະ ມັນຈະຖອນກຳໄລບໍ່ໄດ້ ມັນຈະຖອນໄດ້ແຕ່ຕົ້ນທຶນເນາະ ເຊິ່ງການຖອນຄືການສົ່ງເງິນຄືນເນາະ. ອັນນີ້ຄືບັນຫາຫຼັກໆເນາະ ຖ້າທ່ານພາດໄປໃຊ້ບັດ Mastercard ໄປຈ່າຍແລ້ວເນາະ ວິທີກໍຄືເມື່ອທ່ານຈະຖອນນັ້ນ ທ່ານຈະຕ້ອງຖອນຈຳນວນເທົ່າກັບຕົ້ນທຶນທີ່ເຄີຍຝາກ ເທົ່າໃດລວມເປັນເທົ່າໃດ ຢ່າງເຊັ່ນ 100 ຫຼຽນຈັ່ງຊີ້ ຝາກເທື່ອລະ 50 ຫຼຽນ ສອງເທື່ອລວມກັນເປັນ 100 ຫຼຽນຈັ່ງຊີ້ ບາດເວລາທ່ານຖອນກໍຖອນມາໃຫ້ມັນຄົບ 100 ຫຼຽນ. ຫຼັງຈາກຖອນຄົບ 100 ຫຼຽນແລ້ວເນາະ ລະບົບມັນຈະປິດໂຕນີ້ໄປ ແລ້ວບໍ່ໃຫ້ເຮົາຝາກອີກເນາະ ເຮົາຈະຖອນທາງນີ້ບໍ່ໄດ້ອີກແລ້ວ ເຮົາຈຶ່ງໄປຖອນທາງອື່ນ ຢ່າງເຊັ່ນ USDT ເຊິ່ງແປວ່າເຮົາຖອນໄດ້ແຕ່ຕົ້ນທຶນເນາະ. ແລ້ວມັນກໍເຈີບັນຫາຫຼາຍຢ່າງອີກ ຢ່າງເຊັ່ນວ່າເຮົາຝາກເຂົ້າໄປແລ້ວ ເຮົາບໍ່ໄດ້ຖອນເກີນ 3 ເດືອນຈັ່ງຊີ້ເນາະ ເກີນ 3 ເດືອນ ເຊິ່ງມັນໝົດເກີນກຳນົດການຣີຟັນແລ້ວ ເຮົາກໍຈະຖອນບໍ່ໄດ້ອີກເນາະ ເຮົາຈະຕ້ອງໄປຖອນທາງອື່ນ. ສະນັ້ນ ບັດທະນາຄານ ບັດອັນນີ້ນີ້ ຖ້າບໍ່ຈຳເປັນ ຫຼືວ່າອັນນີ້ທ່ານບໍ່ຈຳເປັນຕ້ອງໄປໃຊ້ກໍໄດ້ ການຝາກມັນຈະໄວເນາະ ເພາະວ່າບັດພວກນີ້ມັນອອກແບບມາໃຫ້ການຊຳລະ ແຕ່ວ່າການສົ່ງເງິນຄືນມັນກໍໃຊ້ເວລາດົນເນາະ 4-5 ມື້ເນາະ ກໍຄືບໍ່ແນະນຳນັ້ນເອງເນາະ ບໍ່ແນະນຳເນາະ. ສ່ວນ Binance Pay ເນາະ ສ່ວນ Binance Pay ກໍຄືການເຊື່ອມຕໍ່ກັບລະບົບ Payment Gateway ຂອງ Binance ເນາະ ກໍຄືສາມາດກົດ ແລະກະໃສ່ຈຳນວນ ແລ້ວກໍມັນກໍຈະໄປຕັດເງິນຢູ່ໃນ Binance ຂອງເຮົາ ໃນກະເປົາເຮົາເປັນ USDT ເນາະ ກໍຈະໄປຕັດຢູ່ຫັ້ນໄດ້ເລີຍເນາະ. ເຊິ່ງໂຕນີ້ຈະປຸບປັບເລີຍເນາະ ຈະເຂົ້າໃນຕອນ ໃນຂະນະນັ້ນເລີຍເນາະ ບໍ່ໄດ້ຖ້າເນາະ ທັງການຝາກ ແລະການຖອນເນາະ ອາດຈະມີດີເລນິດໜຶ່ງ ອາດຈະມີຖ້ານິດໜຶ່ງ ນາທີ 2 ນາທີເນາະ ທີ່ເຫຼືອກໍເຂົ້າໄປເລີຍ. ຫຼັງຈາກເຮົາໄດ້ USDT ໄປແລ້ວ ເຮົາອາດຈະໄປຂາຍເປັນທາງອື່ນ ຫຼືວ່າເອົາໄປຂາຍເປັນ P2P ກໍໄດ້ເນາະ ໂຕນີ້ Binance ເນາະ ຊັ້ນກໍເປັນເລື່ອງຂອງ Binance ວ່າທ່ານຈະເອົາໄປຈັ່ງໃດເນາະ. ອັນນີ້ທີ່ເຫຼືອກໍເປັນທະນາຄານໄທ ໂຕນີ້ກໍເປັນ PromptPay ຂອງທະນາຄານໄທ ຖ້າທ່ານມີທະນາຄານໄທແລ້ວ ອອກຊື່ໂຕເອງ ກໍຈະສາມາດໃຊ້ໄດ້ເນາະ. ອັນນີ້ກໍເປັນ USDT ໃນເຄືອຂ່າຍຕ່າງໆ ບໍ່ວ່າຈະເປັນ ພວກ TRC20 ERC ຫຍັງປະມານນີ້ ເປັນຕ່າງໆ. ອັນນີ້ຄືການຝາກຖອນທັງໝົດ, ແຕ່ມາເບິ່ງວ່າສຳລັບຄົນລາວເຮົານີ້ ເຮົາຈະຝາກຖອນໄດ້ຊ່ອງທາງໃດແດ່ເນາະ. ສຳລັບຄົນລາວເຮົາກໍຈະມີປະມານນີ້ເນາະ, ບັດທະນາຄານ ເຊິ່ງເຮົາເວົ້າໄປແລ້ວວ່າມັນຄືຫຍັງເນາະ, ມັນຄືບັດ Mastercard ນັ້ນແຫຼະ, ເຊິ່ງຄັນບໍ່ຈຳເປັນຢ່າໄປເຮັດມັນເນາະ. ທີ່ແນະນຳກໍຄື Binance Pay ເນາະ, ທ່ານສະໝັກ Binance ຊະ ແລ້ວກໍຝາກຖອນຜ່ານທາງນັ້ນຈະງ່າຍເນາະ, ຈະງ່າຍເນາະ. ເຊິ່ງປັດຈຸບັນເຂົາມາໃຊ້ທາງນີ້ກັນແຫຼະເນາະ, ເພາະວ່າມັນກໍຈະບໍ່ໄດ້ຍາກເລື່ອງເລດທະນາຄານ, ເລດມັນຈະບໍ່ຕ່າງກັນປານໃດເນາະ, ກໍສາມາດໃຊ້ໄດ້ເນາະ. ແລ້ວກໍໂຕນີ້ກໍຈະເປັນທະນາຄານໄທເນາະ, ທີ່ເຫຼືອກໍຈະເປັນ USDC USDT ເນາະ, ສອງເຄືອຂ່າຍ ມີເທົ່ານີ້. ສຳລັບລູກຄ້າລາວເນາະ ມີເທົ່ານີ້, ແນະນຳເທົ່ານີ້ເລີຍເນາະ. ບັດນີ້ເຮົາມາເບິ່ງລາຍລະອຽດຕ່າງໆ ສຳລັບແຕ່ລະຊ່ອງທາງເນາະ, ກໍຄືພວກຂັ້ນຕ່ຳ ອາລົມປະມານນີ້ເນາະ, ເຂົາກໍຈະບອກຕາມນີ້ເນາະ. ເນາະ ຄືບັດທະນາຄານນີ້ກໍຂັ້ນຕ່ຳ 10, ຖອນ ຣີຟັນກໍຂັ້ນຕ່ຳ 1 ຫຼຽນເນາະ, ທຸລະກຳຕໍ່ວັນກໍຈະເປັນ 10,000 ເນາະ. ນີ້ເຫັນບໍ່ ຣີຟັນເນາະ ມັນກໍຈະ 7 ຫາ 14 ວັນ. ນີ້ການຖອນເຮົານີ້ 7 ຫາ 14 ວັນ ຄັນເຮົາໃຊ້ບັດທະນາຄານເນາະ, ບັດ Mastercard ເນາະ. ນີ້ກໍຈະເປັນ Binance Pay ເນາະ, Binance Pay ກໍ 10 ຫຼຽນຂັ້ນຕ່ຳ, ຖອນກໍ 1 ຫຼຽນ, ທຸລະກຳກໍ 20,000. ອັນນີ້ໝາຍຄວາມວ່າຕໍ່ທຸລະກຳເນາະ, ເຮົາສາມາດເຮັດສອງທຸລະກຳໄດ້ເນາະ, ມັນຫຼາຍກວ່ານັ້ນນະເນາະ. ໄລຍະເວລາທຸລະກຳກໍສູງສຸດເນາະ ບໍ່ເກີນ 30 ນາທີເນາະ, ຄ່າທຳນຽມບໍ່ມີເນາະ. ໂຕນີ້ກໍຈະເປັນທະນາຄານໄທເນາະ, ກໍຕາມນີ້ເນາະ. USDT ຄືກັນເນາະ, ປະມານນີ້. ສຳລັບ USDT ເນາະ ມັນຈະມີຄ່າທຳນຽມເວລາຕອນເຮົາຝາກເນາະ, ຢ່າງເຊັ່ນວ່າເຮົາຝາກ 100 ຫຼຽນຈັ່ງຊີ້ເນາະ, ເຮົາກົດໃສ່ຢູ່ໃນ Exness 100 ຫຼຽນຊີ້, ເວລາເຮົາໂອນ ເຮົາກໍຕ້ອງໂອນ 101 ຫຼຽນ, ເພາະວ່າ 1 ຫຼຽນມັນຈະເປັນຄ່າທຳນຽມທີ່ເຂົາຫັກຈາກຝັ່ງ Binance ເນາະ. ສຳລັບການຖອນບໍ່ມີເນາະ. ບາດນີ້ເຮົາມາເບິ່ງເລື່ອງຫຼັກການຕ່າງໆກ່ອນເນາະ, ຈັ່ງໄປເລື່ອງບັນຫາເນາະ, ຫຼັກການຕ່າງໆຂອງການຝາກຖອນເນາະ ວ່າມັນຄວນຈະແບບໃດເນາະ. ຢ່າງແລກເນາະ ໃຫ້ທ່ານຕ້ອງໝັ້ນໃຈວ່າທ່ານຝາກທາງໃດໃຫ້ຖອນທາງນັ້ນເນາະ, ຢ່າພະຍາຍາມທີ່ຈະເຮັດຫຼາຍທາງເນາະ, ອັນນີ້ເຊິ່ງມັນບໍ່ໂອເຄເນາະ. ເວລາເຮັດຫຼາຍທາງນະ ມັນຈະສັບສົນເນາະ. ຢ່າງເຊັ່ນວ່າຝາກ Binance ກໍຝາກແຕ່ທາງ Binance Pay ນັ້ນແຫຼະເນາະ, ຝາກຖອນທາງນັ້ນແຫຼະ, ທາງອື່ນກໍຢ່າໄປໃຊ້ມັນ ຄັນບໍ່ຈຳເປັນແທ້ໆເນາະ. ແຕ່ວ່າບັດນີ້ຊື່ເນາະ, ຊື່ເຮົາບໍ່ສາມາດໃຊ້ ໃນກໍລະນີເປັນທະນາຄານເນາະ, ທະນາຄານໄທຈັ່ງຊີ້ ເຮົາບໍ່ສາມາດທີ່ຈະໃຊ້ບັນຊີຄົນອື່ນຝາກຖອນໄດ້ເນາະ, ຊື່ຈະຕ້ອງກົງກັນ ຫ້າມເດັດຂາດເນາະ, ອັນນີ້ເດັດຂາດ, ບໍ່ວ່າຈະໂບກໃດ ຫຼືວ່າອີ່ຫຍັງກໍແລ້ວແຕ່ ຫ້າມເອົາບັນຊີຄົນອື່ນມາຝາກມາຖອນ, ຊື່ມັນບໍ່ຄືກັນກັບເຮົາໂຕສະໝັກຫັ້ນ, ອັນນັ້ນບໍ່ໄດ້ເງິນເລີຍລະເນາະ, ຈະຍາກເນາະ ເນາະ. ເຫັນບໍ່ ເຂົາຈະບອກຢູ່ໃນນີ້ເນາະ. ແລ້ວກະສຳລັບ Binance ເນາະ, ສຳລັບ Binance Pay ເນາະ, ສຳລັບສອງທາງນີ້ເນາະ, ເວລາການສະໝັກ ເຮົາກໍຕ້ອງໃຫ້ຊື່ມັນຄືກັນ, ເພາະວ່າມັນຕ້ອງໄດ້ຢືນຢັນ Binance ID ກ່ອນເນາະ, Binance ID ກ່ອນ ກ່ອນຈະຝາກ ກ່ອນຈະຖອນໄດ້ເນາະ. ຢູ່ບ່ອນນີ້ເນາະ. ສຳລັບໃຜທີ່ຝາກຖອນ Mastercard ແລ້ວຕອນຖອນນະ ມັນບໍ່ຂຶ້ນໃຫ້ຖອນຫັ້ນ ແປວ່າເຮົາຖອນຄົບວົງເງິນແລ້ວ ກໍລະນີທີໜຶ່ງເນາະ. ຫຼືວ່າກໍລະນີທີສອງ ເຮົາຖອນຕອນວ່າມັນກາຍກຳນົດຣີຟັນ ກໍຄືກາຍ 3 ເດືອນ 90 ວັນໄປແລ້ວເນາະ, ມັນກໍຈະລັອກໄວ້ ເຮົາຕ້ອງໄປຖອນທາງອື່ນ. ຄັນຖອນທາງອື່ນບໍ່ໄດ້ເນາະ ເຮົາຕ້ອງໄດ້ຝາກກ່ອນເນາະ, ຝາກເຂົ້າທາງອື່ນກ່ອນເນາະ, ຝາກເຂົ້າທາງນີ້ ທາງໃດກໍໄດ້ Binance Pay ກໍໄດ້, ຝາກເຂົ້າໄປເພື່ອເປີດຊ່ອງທາງຖອນ ແລ້ວກໍຄ່ອຍຖອນເນາະ. ອັນນີ້ກໍຄືບັນຫາຕ່າງໆທີ່ມັກເຈີເນາະ, ກໍມີສອງສາມເລື່ອງທີ່ໃຫ້ໃສ່ໃຈເນາະ, ກໍຄືໜຶ່ງ ເລື່ອງຂອງຝາກທາງໃດຖອນທາງນັ້ນເນາະ, ຝາກທາງໃດຖອນທາງນັ້ນເນາະ, ແລ້ວກະຄວນຈະໃຊ້ຊ່ອງທາງດຽວ ຫຼືຖ້າຈຳເປັນກະອີກຊ່ອງທາງໜຶ່ງເນາະ, ກໍຢາກໃຫ້ໃຊ້ຊ່ອງທາງດຽວເນາະ. ທີສອງກໍຄື ຊື່ຕ້ອງຄືກັນ ບັນຊີຕ້ອງເປັນຂອງເຮົາເອງທັງໝົດເລີຍເນາະ ບໍ່ວ່າຈະເປັນ Binance ຫຼືອີ່ຫຍັງກໍໄດ້. ຄັນເກີດການກວດສອບວ່າມັນເປັນບຸກຄົນທີສາມ ມັນຈະບໍ່ໄດ້ເນາະ. ແລ້ວຖ້າວ່າເຮົາຢູ່ເວັບໄຊຂອງ Exness ຖ້າວ່າເຮົາຈະຝາກຖອນ ແລ້ວເຮົາເຈີບັນຫາອີ່ຫຍັງ ກະສາມາດທັກເຂົ້າໄປໃນນີ້ໄດ້ເນາະ ນີ້ເນາະ. ມັນກໍຈະມີແດງໆ ມັນຈະເປັນບອດ ແຕ່ວ່າເຮົາສາມາດແຊັດກັບພະນັກງານເຂົາເຈົ້າໄດ້ເນາະ ສອບຖາມເນາະ. ກະປະມານນັ້ນເນາະ ສຳລັບໃຜທີ່ໃຊ້ໂບຣກເກີ Exness ຢູ່ເນາະ ຕິດບັນຫາຕົວໃດ ຫຼືວ່າເຄີຍເຈີບັນຫາຕົວໃດໃນການຝາກຖອນ ຫຼືວ່າໃນເລື່ອງອີ່ຫຍັງ ກະສາມາດຄອມເມັນໄດ້ເນາະ ຄອມເມັນສອບຖາມ ຫຼືວ່າຝາກຄອມເມັນໄວ້ເນາະ. ກະສຳລັບວິດີໂອນີ້ເບິດພຽງເທົ່ານີ້ເນາະ ຢ່າລືມກົດ Subscribe ເນາະ ກົດຕິດຕາມເນາະ ເພື່ອຮັບເນື້ອຫາເລື່ອງການເທຣດ ການລົງທຶນເນາະ ກະປະມານນັ້ນເນາະ. ຂໍຂອບໃຈ.